ເລັດພັນຜັກ ບົວ ຜັກຫອມ ຜັກກາດ ຜັກບົວ ຜັກຫອມ. ເຈົ້າຫວ່ານບາງໆນີ້ນ້ອງເດີ ຫວ່ານໜາ ມັນບໍ່ໃຫຍ່ ພີ່ນ້ອງເນາະ. ບໍ່ ມັນເປັນນີ້ ກິນ ໄດ້. ໂອ້ ບັກແຕງມັນຍ່ອຍອອກໄປພີ້ກະ ໃຜມາກະບິດແລ້ວບາດນີ້ເນາະ. ເດັກນ້ອຍຊິມາລັກເອົາກາງຄືນ. ເດັກນ້ອຍຊິມາລັກເອົາກາງຄືນ ເຈົ້າຕ້ອງປູກທັງນັ້ນ. ຄືບັກແຕງນ້ອງໜຶ່ງປູກຕອນນ້ອງຢູ່ເຮືອນຜົວນ້ອງ ປ້າ ເດັກນ້ອຍເຂົາເຫັນບັກແຕງຫຼາຍ ເຂົາເອົາໄມ້ຫັ້ນ ເຂົາມານັ້ນ ມາລັກໝາກແຕງ. ເອົາ ໜ້ອຍເນາະ ຕັດພາບຕັດຊ່ອງມາອີກບາດນີ້ເນາະ ເປີດຄລິບເປີດພາບມາກະຢູ່ຮົ້ວສວນຂອງນ້ອງງົວອີກຄືເກົ່າ ພີ່ນ້ອງເນາະ. ໂອ້ ບ່ອນນີ້ໜ້າຊິໄກ່ເຂົ້າເດີພີ່ນ້ອງເດີເນາະ ເພິ່ນກະເລີຍຫາດິນຖົມໄວ້. ອັນນີ້ເຮັດເປັນນານຍາວເນາະ. ພາບໃນຈິນຕະນາການຂອງໄວເດັກຫຼາຍໆຜູ້ຫຼາຍໆຄົນ ພີ່ນ້ອງເນາະ ພາບວາດຕິດຜະໜັງໂຮງຮຽນເມື່ອກ່ອນເນາະ ມີພາບພູຜາປ່າໄມ້ ແລ້ວກະສາຍນ້ຳລຳທານເນາະ. ມີເດີພີ່ນ້ອງເດີເນາະ ຢູ່ບ້ານອາຫໍ່ເນາະ ບ້ານຕາໜ່າງຄຸ້ມອາຫໍ່ເນາະ ທາງລຸງຈັນກັບທາງບ່າວບຸນສາລະວັນພາເຄີຍຫຼ້າໄປແຈກຂ້າວຂອງຢູ່ພີ່ນ້ອງເນາະ. ເອົາ ແຕ່ຊ່ວງນີ້ເນາະ ທາງເພິ່ນຍັງຊິພາກັນຂ້າມໄທຢູ່ພີ່ນ້ອງເນາະ ມື້ນີ້ກໍໄດ້ຂ້າມໄປສົ່ງພີ່ດຳເພິ່ນພີ່ນ້ອງເນາະ. ໂອ້ຍ ເພິ່ນໂທມາເມື່ອກີ້ນີ້ ທາງພີ່ດຳເພິ່ນໄປນາກັບໄທກ່ອນເພິ່ນວ່າເນາະ. ໂອ້ຍເນາະ ເອົາ ເດີນທາງດ້ວຍຄວາມສະຫວັດດີພາບເບິດສູ່ຜູ້ສູ່ຄົນເນາະ ທັງທີມງານ ແລະ ທັງພີ່ດຳເພິ່ນເນາະ ຂ້າມໄປສົ່ງຢູ່ມຸກດາຫານ ເອົາລົດບ່າວບຸນສາລະວັນຂ້າມພີ່ນ້ອງເນາະ. ໂອ້ຍ ທາງບ່າວເພິ່ງກໍວ່າຊິກັບມື້ວານນີ້ພີ່ນ້ອງເນາະ ແຕ່ວ່າທາງອ້າຍບຸນຄົງເພິ່ນຊວນກິນເຂົ້າກິນນ້ຳຢູ່ເຮືອນຢູ່ຊານເພິ່ນເນາະ. ປາດໂທ້ເນາະ ສຽງໂຄກສຽງກອງດັງຕ່ຳໆຢູ່. ໃສລະບາດ ປາດໂທ້ ເອົ້າ ຄືໄດ້ໃສ່ຊຸດນີ້ນ້ອງ ໄປປັ່ນເຂົ້າ ປັ່ນເຂົ້າຢູ່ໃສນະ? ຢູ່ນອກ. ຍັງຊິອອກໄປອີກບໍ່ນີ້? ໂດຍ ສະບາຍດີນ້ອງ. ໂອ້ ໄດ້ນານຜັກໃໝ່ເນາະ ເພີ່ມອີກ. ອັນ ໃຜເປັນຄົນຂຸດນານຍາວນ້ອຍນະ? ນ້ອງ ມາສອງຄົນກັບ ໂດຍ ມື້ນີ້ທາງຕູ້ແມ່ເພິ່ນຢູ່ເນາະ. ໂດຍ. ເອົາເນາະ ມື້ນີ້ອາຈານລາວເພິ່ນເຂົ້າມາແລ້ວບໍ່? ບໍ່ຮູ້ຄືກັນ ນ້ອງຫາກໍມາແຕ່ນາ. ມາແຕ່ຮູດເຂົ້າບໍ່? ມາແຕ່ປັ່ນເຂົ້າ. ແມ່ນ ປັ່ນເຂົ້ານາ. ບາດນີ້ຍັງຊິໄປໃສອີກບາດນີ້? ໄປກ່ຽວເຂົ້າຕໍ່. ໄປກ່ຽວເຂົ້າຕໍ່. ໂອ້ຍເນາະ ຈະແມ່ນດຸຂະຫຍັນແທ້ໆ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກ່ອນອື່ນ ທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼ້າຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເຄີຍຫຼ້າອີກເຊັ່ນເຄີຍມື້ນີ້ເນາະ. ໂອ້ ອາກາດອ້າວໆ ຄຶ້ມໆ ແດ່ພີ່ນ້ອງເນາະ. ເອົາເ ອົາ ເອົານ້ອງ ເອົາເນາະ. ມັນຈັດລະເບີດດາວ ບົດລະເບີດດາວ ບົດ ສາດຊິປິວໄປລະເນາະ. ເບິ່ງ ເຊົ້ານີ້ຫິວເຂົ້າ ບົດລະເບີດດາວ ໄດ້ຂະໜົມ ໃຊ່ລະ ຈັກຂະໜົມຫຍັງດອກ ລຸງເຮີມມັນຊື້ເນາະ. ຂະໜົມກິນແລ້ວສຽງປ່ຽນໂລດນ້ອງເອີຍເນາະ. ເມື່ອຍເດ້ ແຮງລົມມາແລ້ວສຽງປ່ຽນເລີຍ. ຂະໜົມປັງ ກິນ ເອົາ. ໂອ້ຍ ແຄ້ນຂະໜົມບາດນີ້ ນັກເສືອນັກສົກບໍ່ເພິ່ງເອີຍ. ເຈົ້າກໍຖອດອອກກ່ອນກໍໄດ້ຈັກໂຕໜຶ່ງນັ້ນ ໂພດເສື້ອສີ່ຊັ້ນ ໂສ້ງສີ່ຊັ້ນ ເສື້ອສີ່ຊັ້ນ ໂສ້ງສີ່ຊັ້ນ. ແມ່ນ ປາດໂທ້ເນາະ ເຈົ້ານີ້ຈຶ່ງຫາຍໃຈອອກບໍ່ນ້ອງ ບັນດຽວກັນ. ເອົາ ທາງລຸງເຮີມກັບບ່າວໄລກຳລັງເຂົ້າມາພີ່ນ້ອງເນາະ ລໍຖ້າເພິ່ນຈັກໜ້ອຍກ່ອນ. ພີ່ນ້ອງເນາະ ເອີຍ ຂະໜົມນີ້ກໍຫວານຊ້ຳ ກິນໄດ້ກໍເຈັບຄໍ ຂະໜົມພ້າວ. ທາງຕູ້ແມ່ເພິ່ນຢູ່ເຮືອນເນາະມື້ນີ້ ເຮັດກິນ. ອໍ ເນາະ ຂ້ອຍວ່າແລ້ວ ຄັນວ່າ ຄັນມື້ໃດເພິ່ນໄປໄຮ່ນີ້ ບໍ່ໄດ້ຍິນສຽງຄົກສຽງສາກພີ່ນ້ອງເນາະ ເຫງົາ. ມາບາດນີ້ ມາຮອດ ຕັ້ງແຕ່ຮອດນີ້ກໍໜາວເນາະມື້ນີ້ເນາະ ເຢັນໆ ເນາະ. ໃຜກິນເຂົ້າກິນນ້ຳບໍ່ນີ້? ບໍ່ເນາະ ຍັງ ຍັງກິນເຂົ້າຈ້ຳ. ເອົາ ເພິ່ນຊິ ມື້ໃດເດ້ຊິໄດ້ປູກຜັກ ຊິຫວ່ານຜັກອັນນີ້? ຍັງບໍ່ທັນໄດ້ແລ້ວ. ໂອ້ ທັນແລ້ວຢູ່. ໂດຍ ນ້ອງຈັນເດ້ ບໍ່ໄດ້ໄປກ່ຽວເຂົ້າຊ່ວຍເອື້ອຍບໍ່? ບໍ່ ອັນນັ້ນໄປ ໄປສົ່ງແຮງ. ເພິ່ນເອົາແຮງເນາະ. ເອົາ ໄກບໍ່ລະອອກໄປນີ້? ບໍ່ໄດ້ໃກ້ປານໃດ ອອກນອກ. ອອກໄປນອກນີ້. ຫາຍັງຢູ່ຝັ່ງນີ້ເນາະ. ແມ່ນ. ໂດຍ ໂດຍ. ເອົາແຮງແຕ່ເຈົ້າບໍ່? ບໍ່ ເພິ່ນໄປຮູດເຂົ້າເຮົາຕອນນັ້ນເດ້. ແມ່ນໄປຮູດເຂົ້າເຮົາ ເຮົາກໍມາ ມາສົ່ງ ຮູດເຂົ້າໃສ່ເພິ່ນ. ໂດຍ ຄືກັນພີ່ນ້ອງກັບທາງບ້ານນ້ອງສອນເພິ່ນ. ບ່າວລຸງ FC ກໍບອກວ່າ ຫຼາຍທ່ານພີ່ນ້ອງເນາະ ພານ້ອງສອນມາຫຼິ້ນນຳນ້ອງຈັນນ້ອງຫົວແດ່ ເພິ່ນວ່າເນາະ. ໂອ້ຍເນາະ ແຮງແລ້ວນ້ອງຈັນລາວຊິເຂີນບໍ່ໃຫ້ເວົ້າເນາະ. ນາຍ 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 ຊ່າງອິດນະ ມາເດີ ຈັກມື້ອາດຊິພານ້ອງສອນມາຫຼິ້ນນຳເດີ ວ່າ ມັກຢູ່ບໍ່ນ້ອງສອນ ນ້ອງຈັນ? ມັກອີກແລ້ວ. ໂອ້ຍເນາະ ລາວເຂີນເດ້ນ້ອງສອນນະເນາະ. ເຮົາຖາມເພິ່ນຊິບໍ່ໄດ້ເດ້ພີ່ນ້ອງເນາະ. ໂອ້ຍ ເຂີນເອີຍ ຈັກເວົ້າຫຍັງລາວວ່າໄດ໋ ສອນນະ. ອັນນີ້ແຫຼະເນາະ ອັນນີ້ຈັກເວົ້າຫຍັງລາວວ່າ ເຮົາຖາມຊິບໍ່ໄດ້ ຕ້ອງໃຫ້ລາວມາຖາມເອງບັດນີ້ນະ. ໂອເຄບໍ່? ໂດຍ. ໂອເຄ ພີ່ນ້ອງເນາະ. ໄດ້ທາງນ້ອງບຸດເດ້ຊະ ເຮືອນຊານບ້ານຊ່ອງເປັນແນວໃດ? ເຂົ້ານ້ຳຊຳປາຍັງຢູ່ຄືເກົ່າ? ໂດຍ. ຍັງພໍມີກິນຢູ່ເນາະ? ໂດຍ. ທາງນ້ອງຈັນເດ້ຊະ ແຊັດຫຼິ້ນນຳນ້ອງສອນຢູ່ບໍ່? ເວົ້າຊິຫົວ ເວົ້າຫຍອກເວົ້າຫົວນ້ອງເພິ່ນຊື່ເດີພີ່ນ້ອງເນາະ. ພໍ່ລຸງ FC ກໍວ່າຢາກໃຫ້ພານ້ອງສອນມາຫຼິ້ນເນາະ. ເອົານ້ອງເພິ່ນວ່າງວຽກກ່ອນພີ່ນ້ອງ ນ້ອງເພິ່ນຫາກໍໄດ້ເຮັດ ໄດ້ໄປສົ່ງແຮງເນາະ ກໍເປັນອັນໜ້າມ່ວງໄປລາວກໍໄດ້ເນາະ ປວດເບິດກະຕົນກະໂຕລາວ. ປົກກະຕິໄປແລ້ວເຮັດວຽກໜັກພີ່ນ້ອງເນາະ. ພຸ້ນ ທາງອັນຕູ້ແມ່ເພິ່ນນັ່ງຢູ່ເທິງພຸ້ນພີ່ນ້ອງເນາະ. ພວກອ້າຍກິນເຂົ້າແລ້ວບໍ່? ຍັງ ຫາເຂົ້າມານີ້ແຫຼະເນາະ. ແມ່ຍັງເຮັດກິນຢູ່. ເອີຍ ແລ້ວກັນນີ້ແຫຼະ ຖ້າທາງລຸງເຮີມພຸ້ນແຫຼະ ເພິ່ນຊິເຂົ້າມານຳຫຼັງຢູ່ເນາະ. ແຕ່ເພິ່ນກໍມາຮອດໃສແລ້ວ ກັບທາງບ່າວໄລ ມີແຕ່ອ້າຍຊິອອກໄປກ່ອນນັ້ນແຫຼະເນາະ ທາງລຸງເພິ່ນບໍ່ເຂົ້າມານະ. ແຕ່ວ່າເພິ່ນຍັງຫາຊື້ນາຍຜັກມາໃຫ້ກໍບໍ່ຈັກເນາະ. ຜັກຫຍັງ ຜັກຫຍັງ ແບບວ່າມັກນັ້ນນະ ແບບຫຼັກໆເລີຍ. ມັກອັນນະ ມີແຕ່ ບົ່ວບໍ່? ແມ່ນ ບົ່ວຫອມ ແລ້ວກະ ຜັກກາດ ແລ້ວກະໝາກແຕງ ກາດແຕງເນາະ. ເອົາ ດຽວຊິເບິ່ງມາໃຫ້ເດີ. ເບິ່ງທາງລຸງເພິ່ນນະ ຊິພາກັນໄປຫາເຂົ້າມາອີກແລ້ວນີ້ ເຂົາເບິ່ງຢູ່ເນາະ. ໂທຫາທາງອາຈານລາວເພິ່ນກະຍັງບໍ່ໄດ້ຢູ່ພີ່ນ້ອງເນາະ ຈັກເພິ່ນຍັງບໍ່ທັນເຂົ້າມາຢູ່ເນາະ. ແລ້ວຊິພາກັນເຂົ້າໄປບ້ານນ້ອງຕົ້ນກ້າອີກພີ່ນ້ອງເນາະ ມື້ນີ້ກໍໄດ້. ນີ້ແຫຼະເນາະ ກະຊິໄດ້ເປີດສົມທົບເລື່ອງບ້ານຊ່ອງເຮືອນຊານຂອງນ້ອງຕົ້ນກ້າເພິ່ນເນາະ. ທາງບ່າວເຜິ້ງຕອນນີ້ກໍມີຢູ່ 10 ລ້ານກັບ 3 ແສນກີບພີ່ນ້ອງເນາະ. ສັ່ງເສົາສັ່ງຫຍັງຍັງບໍ່ທັນໄດ້ສັ່ງຢູ່ເນາະ ຖ້າໂອ້ລົມກັບທີມງານເພິ່ນຕື່ມອີກກ່ອນເນາະ. ຮູ້ຢູ່ບໍ່ບ້ານແກ້ງໄຄ? ເນາະ ກໍບໍ່ໄດ້ໄກຈັ່ງນີ້ເນາະ. ພໍດີໄດ້ແລ່ນສອງບ້ານນີ້ພີ່ນ້ອງເນາະ. ນ້ຳໃນຫ້ອງນ້ຳເດ້ຊະນ້ອງ ມີຢູ່ ຊິເບິດແລ້ວ ຊິເບິດແລ້ວ. ໂອ້ຍເນາະ ເວົ້າຊິເບິດແນມມາທາງນີ້. ເອົາ ພໍດີແຫຼະເນາະ. ຈັກໜ້ອຍຈັ່ງໄປເອົາ ຖ້າທີມງານເຂົ້າມາກ່ອນ. ໄປມື້ໃດເດ້ຊະ? ລຸງເຮີມພາໄປເອົານະ. ລຸງ ສີ່ຕຸກ. ແມ່ນ. ໃສ່ເບິດແລ້ວ. ໂອ້ ພີ່ນ້ອງເນາະ ແລ້ວກັນພີ່ນ້ອງເນາະ. ເຊົ້າໆຈັ່ງຊີ້ປີນພູມັນກະກິ້ງແລ້ວນ້ອງເອີຍເນາະ. ໄປອີກມື້ນີ້ ຖ້າລຸງເຮີມມາໄປອີກ. ລຸງເຮີມມາຈັ່ງໄປເນາະ. ໄປ. ໂອເຄ ປ່ຽນຄິວພີ່ນ້ອງເນາະ. ຂ້ອຍເອົາລົດເຂັນມາໃຫ້ ຂ້ອຍເອົາລໍ້ມາໃຫ້ແລ້ວ. ຄົນຢູ່ຕ້ອງລຸງເຮີມບາດນີ້. ເອົາເບິ່ງຕໍ່ມື້ນີ້. ຂ້ອຍອີກບໍ່? ໂອ້ຍເນາະ ຂ້ອຍຊິບໍ່ຕົກອັນຄອງຊະບໍ່ແລະບາດນີ້. ເອົາ ກະຫາບເອົາ. ຫາບເອົາເນາະ. ມື້ກີ້ນີ້ໃຫ້ຫາບເອົາບໍ່? ແມ່ນ ເອົາເຊືອກ. ເອົາເຊືອກຜູກກາງ ແລ້ວກະເອົາໄມ້ສອດໃສ່ຫັ້ນບໍ່? ແມ່ນ. ໂອເຄ ມັນບໍ່ໄດ້ໜັກຄືເຮົາໄປເອົາມື້ນັ້ນ. ແມ່ນ ຄົນລະຕຸກໜັກ ຄົນລະຕຸກໜັກເລີຍເນາະ. ເອີຍ ບໍ່ໄດ້ແນວນັ້ນເນາະ ຕ້ອງປ່ຽນເທັກນິກໃໝ່ລະບາດນີ້ພີ່ນ້ອງເນາະ. ແບກຂຶ້ນພູ ແບກຂຶ້ນຕະລິ່ງຫ້ວຍຊະບາດນີ້ເນາະ. ດິນຫ້ອຍໄປຂ້ອຍກໍໄດ້. ວ່າເພິ່ງເກືອບບໍ່ໄຫວ ວ່າເພິ່ງຫຼັບເລີຍ. ຍັງບໍ່ຫຼັບດອກ ບໍ່ກ້າໄປອີກ. ບໍ່ ອັນອ້າຍກໍຊິໄປຢູ່ ແຕ່ເຮົາຕ້ອງແບບປ່ຽນເທັກນິກໃໝ່ເດ້ບາດນີ້ເດີ. ເອົາເຊືອກມັດໃສ່ຮູກະຖາງຫັ້ນນະ. ແມ່ນ. ແລ້ວກໍເອົາໄມ້ສອດໃສ່ເນາະ. ແມ່ນ. ເອົາເບິ່ງ ຖ້າລຸງເຮີມເພິ່ນກ່ອນພີ່ນ້ອງເນາະ. ຍາມໃດເພິ່ນມາແລ້ວບໍ່ເຫັນນ້ອງເພິ່ນ ວ່າຊິພາກັນກັບອອກຊະແລ້ວເນາະ. ເນາະ ທາງນ້ອງກໍຊິພາກັນອອກນອກບໍ່ນ້ອງ? ໂດຍ. ອອກໄປອັນຮ້ານຄ້ານີ້ບໍ່? ໂດຍ. ອອກໄປເຮັດຫຍັງນະ? ໄປເອົາເງິນຄືນ ບໍ່ຈັນ ອໍ ລາວໂອນເງິນ ທາງອັນລຸງເພິ່ນໂອນເງິນຄ່າໄມ້ຜິດພີ່ນ້ອງເນາະ. ທາງນ້ອງເພິ່ນມາເກັບໄວ້ເນາະ. ໂດນ ກໍບໍ່ຮູ້ຄືກັນວ່າ ຄ່າໄມ້ເທົ່າໃດ ຈັກເສັ້ນນະເນາະ? ສາມເສັ້ນ. ເອົາໄມ້ສາມເສັ້ນ ກໍເພິ່ນກໍຊິໄລ່ຫັ້ນແຫຼະເນາະ. ບອກເພິ່ນວ່າໄມ້ສາມເສັ້ນ ແລ້ວກໍເອົາສະລິບເພິ່ນເບິ່ງກໍໄດ້ເນາະ ບໍ່ຍາກດອກ. ມີໄມ້ຫຍັງແດ່? ໄມ້ມາເຮັດໂຕນີ້ ໄມ້ທີ່ອ້າຍນະ ລາວເອົາມາສົ່ງແມ່ນບໍ່? ແມ່ນ ສາມເສັ້ນຫັ້ນ. ອໍ ໄມ້ສາມເສັ້ນ ໄມ້ 48 ກັບໄມ້ໜ້າ 10 ບໍ່? ພີ່ນ້ອງເນາະ ໜ້າ ໄມ້ໜ້າຄູນ 16 ໄມ້ຫຍັງ? 4 ຄູນ 10 4 ຄູນ 15 ນີ້ແຫຼະ ໄມ້ຄືນະ ໄມ້ແບບນັ້ນ ໄມ້ເຮັດເປບັນໄດຫັ້ນເດ້. ເອົາ ແໜ້ນໜາດີຢູ່ເນາະ. ເອົາ ເປັນໃດ ຝັນດີຢູ່ບໍ່? ໂດຍ. ເນາະ ມາຮອດຍາມໃດຖາມແຕ່ວ່າຝັນດີຢູ່ບໍ່ໄດ້ຂ້ອຍເນາະ. ເປັນງຽບໆເຫງົາໆເນາະມື້ນີ້ເນາະ. ທີມງານບໍ່ເຂົ້າມາກະເຫງົາຄືກັນເນາະ ທາງອ້າຍກະເນາະ. ເລີ່ມເບິດໄຟໃນການຖ່າຍຄລິບອີກແລ້ວພີ່ນ້ອງເນາະ. ໃກ້ຊິໄດ້ກັບບ້ານກັບຊ່ອງຄືໝູ່ຄືຄູ່ແລ້ວແຫຼະບາດນີ້ເນາະ. ທາງລຸງເພິ່ນກະຊິຂຶ້ນມາມື້ວັນຈັນວ່າຊັ້ນຊະເນາະ. ມື້ນີ້ເພິ່ນໄປສົ່ງທາງອ້າຍດຳເພິ່ນເນາະ ຢູ່ມຸກດາຫານ ຄິວລົດ ບຂສ ມຸກດາຫານນີ້ແຫຼະເນາະ. ເຄີຍໄປບໍ່ມຸກດາຫານ? ບໍ່ເຄີຍ. ບຸນທາດພະນົມເດ້? ບໍ່ເຄີຍ ບໍ່ເຄີຍເນາະ. ໂດຍ. ນ້ອງວຸດເຄີຍໄປໄກສຸດໄປຮອດໃສ? ເຂົ້າຫວຽດ. ເຂົ້າຫວຽດ. ໂດຍ. ນ້ອງຫົວເດ້ຊະ? ວຽງຈັນ. ວຽງຈັນເນາະ. ໄປຈັກເທື່ອແລ້ວເຈົ້າ? ສອງ. ສອງເທື່ອເນາະ. ເມື່ອຍບໍ່ ນັ່ງລົດເມື່ອຍບໍ່? ເມື່ອຍ. ກວ່າຈະຮອດວຽງ ນອນໃນລົດຄືນໜຶ່ງ. ໂອ້ ໂຕເນາະ. ໂອ້ ກໍສ່ຳກັບໄປກຸງເທບແຫຼະພີ່ນ້ອງເນາະ ປະມານ 800 ກິໂລ. ແຕ່ວ່າໄປທາງບ້ານເຮົານີ້ ລົດເພິ່ນຊິຈອດສາຍທາງດຸບໍ່? ຈອດຕະຫຼອດບໍ່? ບໍ່ ເຮົາໄປຄືແບບເຮົາໄປຂຶ້ນລົດ 4 ໂມງ ແລ້ວເຂົາເຈົ້າຈອດບ່ອນເຊໂນ. ຈອດເຊໂນແລ້ວກໍຍິງຍາວເລີຍ. ຈອດບ່ອນເຊໂນແລ້ວເຂົາກໍຈອດອີກ ເພື່ອເຮົາຂັບຖ່າຍເດ້. ເພື່ອເຮົາອັນຖ່າຍເບົາວ່າຊັ້ນຊະເນາະ. ບ່ອນໃດມີຄົນເຂົາເຈົ້າຖ່າຍ ຂຶ້ນລົດເຂົາເຈົ້າກໍຈອດ. ແຕ່ວ່າລົດງ່າຍໆ ຄືລົດສາຍທາງເລີຍນະ ແບບຈອດຮັບເນາະ. ແບບຖ້າຢູ່ຝັ່ງໄທນີ້ບໍ່ແມ່ນລົດອັນເສີມ ຫຼືລົດຫຍັງ ເພິ່ນຊິບໍ່ຈອດເດ້ເນາະ. ເຄີຍໄປເຮັດວຽກຫຍັງແດ່ນ້ອງຢູ່ພຸ້ນ? ເຮັດວຽກຫັ້ນນະ? ໂດຍ. ເຮັດວຽກບ້ານ. ອໍ ນ້ອງຫົວເຮັດວຽກບ້ານ. ເຮັດແຕ່ວຽກບ້ານນີ້ບໍ່ ຫຼືເຮັດວຽກຢ່າງອື່ນອີກ? ເຮັດເປັນ ລປພ. ອໍ ລປພ ກໍເຮັດ. ໂອ້ ເນາະ ລປພ ຜູ້ຍິງ ໄດ້ຢູ່ ສຳລັບນ້ອງຫົວນີ້ໄດ້ຢູ່ເນາະ ວ່າລາວເກັ່ງຢູ່ໄດ໋. ທາງນ້ອງຫົວນີ້ເກັ່ງຢູ່ເນາະ. ເປັນ ລປພ ນີ້ກໍຄືໄດ້ຢູ່ເນາະ. ທາງນ້ອງຈັນນີ້ຊະ? ມີແຕ່ເປັນແມ່ບ້ານກັບລ້ຽງເດັກ. ອໍ ແມ່ບ້ານກັບລ້ຽງເດັກ. ໂດຍ. ເນາະ. ຄືຄົນລະແບບຢູ່ເດ້ພີ່ນ້ອງ. ທາງນ້ອງຈັນນີ້ກໍຊິຄືຢູ່ເນາະ ທາງນ້ອງຫົວນີ້ກໍຄືໄປແບບເພິ່ນເນາະ ໄປອັນ ແລະ ເຍາະມາອີກເຈີເນາະ. ລາວມາແຕ່ໃສນະ? ລາວວ່າຊິຫົວ ເຢາະແບບຖ່າຍຄລິບແລ້ວກໍ ລາວອອກນອກພຸ້ນບໍ່? ແມ່ນ ຂ້ອຍໄປກ່ຽວເຂົ້າ ຊ່ອຍເພິ່ນນີ້ບໍ່? ໄປສົ່ງ. ເນາະ. ເອົາ ພີ່ນ້ອງເນາະ ໃຫ້ທາງນ້ອງຫົວເພິ່ນມາບອກເບິ່ງກ່ອນວ່າຊິປູກແນວໃດ ນານສັ້ນ ນານຍາວ ນານນ້ອຍ ນານໃຫຍ່ ຈັ່ງໃດ ມີວິທີແນວໃດນ້ອງ? ໃສ ທາງແມ່ນ້ອງອິນເຕີເພິ່ນໂທມາແລ້ວ ຈັກໜ່ອຍເດີ ທາງແມ່ນ້ອງອິນເຕີເພິ່ນຊິຈົບຄລິບກ່ອນຈັກໜ່ອຍ ເພາະວ່າເພິ່ນໄປຫາໜໍ່ໄມ້ທາງນັ້ນກໍໄດ້. ໜໍ່ໄມ້ທາງບ້ານອ້າຍນີ້ ຊ່ວງນີ້ຫາຍາກເດ້ນ້ອງຫົວເອີຍ. ຢູ່ພີ້ກໍຄືກັນ. ອໍ ມັນເບິດລະດູອອກແລ້ວເນາະ. ແມ່ນ. ໄປໃສ ເຈົ້າຊິປູກແນວໃດ? ອັນນີ້ຄືວ່າມີນານບໍ່ຄືກັນແທ້. ນີ້ປູກໝາກແຕງ. ອໍ ນານຍາວນີ້ປູກໝາກແຕງ. ໝາກແຕງເຈົ້າຄືບໍ່ປູກຂ້າງນັ້ນ? ບໍ່ ຂ້າງນັ້ນມັນອັນນັ້ນເດ້. ເອົ້າ ມັນຈັ່ງໄດ້ມີອັນເຄືອເລື່ອຍຂຶ້ນເດ້. ບໍ່ ອັນ ເອົາໄມ້ມາໃສ່ບໍ່? ແມ່ນ. ທາງນ້ອງເພິ່ນຊິເອົາໄມ້ມາໃສ່ອີກ. ພໍດີແຫຼະພີ່ນ້ອງເນາະ ທາງລຸງເຮີມ ແລ້ວກໍທາງບ່າວໄລຍັງຫາ ປູກຜັກບົວ ຜັກຫອມ ຜັກກາດ. ຜັກບົວ ຜັກຫອມ. ເຈົ້າຫວ່ານບາງໆນີ້ນ້ອງເດີ ຫວ່ານໜາມັນບໍ່ໃຫຍ່. ແມ່ນ ຫວ່ານບາງໆ ມັນຈຶ່ງອອກກໍໃຫຍ່ ຫວ່ານໜາມັນບໍ່ອອກໃຫຍ່ເດ້ ມັນອອກເປັນຕົ້ນນ້ອຍມາຍ່ອມມາແຍ່ມ. ເອົາ ຕອນຍັງນ້ອຍນີ້ຫ້າວດອງໆເດ້ພີ່ນ້ອງເນາະ ຢາກເຮັດອັນນີ້ຮະ. ໄປນຳປ້າເມື່ອກ່ອນເນາະ ຢູ່ຮິມຫ້ວຍເນາະ ເວລາເພິ່ນເຮັດນາແລ້ວ ເພິ່ນກໍໃຫ້ສາວເຮັດ ແລ້ວກໍ ເລືອກເອົາ ໃຜຢາກໄດ້ໄຮ່ໃດກໍເລືອກເອົາເນາະ ແຕ່ເປັນນາເພິ່ນເດ້ ໄຮ່ນາເພິ່ນ ເພາະວ່າມັນຕິດຮິມຫ້ວຍເດ້ເນາະ ຫ້ວຍປາກຄຳເຕົ້າເມື່ອກ່ອນ. ປູກໝາກພິກໝາກເຜັດແຫຼະ ປູກຜັກສາລະພັດຜັກແຫຼະ. ໂອ້ຍ ຍາມມື້ເຊົ້ານີ້ໄປແຕ່ເຊົ້າໆ ເຊົ້າໆ ພີ່ນ້ອງເນາະ ອາກາດເຢັນໆ ເຢັນ. ກໍຊິໄດ້ຫຼາຍນານຢູ່ເນາະ. ໃຊ່ ເຈົ້າກໍຊິເອົາແນວໃດອີກບາດນີ້? ເບິ່ງລຸ່ມນີ້. ໃຊ່ ຊິເອົາລົງໄປຫັ້ນອີກ. ອັນນີ້ເຮັດຄັນໄວ້ໄຕ່ເນາະ. ແມ່ນ. ເວລາຍ່າງຈຶ່ງວ່າບໍ່ຢຽບຜັກ. ວາງແຜນກ່ອນ. ຖືກ ຫັ້ນເດ້ ນ້ອຍໂພດບໍ່ຈັກເນາະ. ພໍດີແລ້ວ. ຄັນນ້ອຍໂພດບໍ່ຈັກຫວາ? ນ້ອຍບໍ່? ເອົາລົງອີກ. ຢ້ານວ່າເຈົ້າຍ່າງໄປແລ້ວຈະຢຽບຜັກຊີ້ເດ້. ບໍ່. ໄດ້ຢູ່ເນາະ? ໄດ້. ອັນນີ້ເອົາອອກ ອັນນີ້ເນາະ ບັດນີ້ ອັນນີ້ແຫຼະ ອັນນີ້ເອົາອອກແລ້ວບັດນີ້ເນາະ. ເອົາໄປເຮັດລາວຕາກຜ້າຢູ່ພຸ້ນເນາະ. ນີ້ແຫຼະ ມັນກໍຫຼາຍຢູ່ເດ້ ປູກໝາກແຕງນີ້ ເພື່ອ ຊິປູກເປັນຂຸມບໍ່ ຫຼືເຮົາຫວ່ານໄປເລີຍໝາກແຕງນີ້? ບໍ່ ປູກເປັນຂຸມ. ເຮົາຂຸດເປັນຂຸມແລ້ວກໍເອົາເມລັດພັນຖິ້ມລົງເນາະ. ເອົາ ພີ່ນ້ອງເນາະ. ບໍ່ ມັນເປັນນີ້ ກິນຫຼາຍເດ້. ຖ້າມັນເປັນ ສ່ຳຊິກິນ. ສ່ຳນີ້ກໍສ່ຳຊິກິນແຫຼະເນາະ. ແມ່ນ. ໂອ້ ໝາກແຕງມັນຍ່ອຍອອກໄປພີ້ກໍ ໃຜມາກໍບິດແລ້ວບາດນີ້ເນາະ. ເດັກນ້ອຍຊິມາລັກເອົາກາງຄືນ. ເດັກນ້ອຍຊິມາລັກເອົາກາງຄືນ ເຈົ້າຕ້ອງປູກທາງນັ້ນ. ຄືໝາກແຕງນ້ອງໜຶ່ງປູກຕອນນ້ອງຢູ່ເຮືອນຜົວນ້ອງ ປ້າ ເດັກນ້ອຍເຂົາເຫັນໝາກແຕງຫຼາຍ. ເຂົາເອົາໄມ້ຫັ້ນ ເຂົາມານັ້ນ ມາລັກໝາກແຕງ. ເອົາມາລະ ເຈົ້າຢູ່ບ້ານ ອັນ ຜົວເກົ່າເຈົ້ານີ້ເນາະ. ແມ່ນ. ແລ້ວປູກໝາກແຕງ ເດັກນ້ອຍມາລັກບໍ່ນ້ອງ? ແມ່ນ. ໂອ້ຍເນາະ ມັນຊ່າງລັກຂອງນ້ອງລາວແທ້ເດພີ່ນ້ອງເນາະ. ເພາະວ່າພໍ່ແມ່ເຂົາບໍ່ໄດ້ປູກເດ້ ປູກແລ້ວມັນບໍ່ເປັນ. ທັງພໍ່ແມ່ ທັງຜົວປູກບໍ່ເປັນ. ແມ່ນ. ເພິ່ນບໍ່ຄ່ອຍປູກເນາະ ເຈົ້າໄປແລ້ວເຈົ້າປູກບາດນີ້. ແມ່ນ ໝາກແຕງນ້ອງຫຼາຍເດ້. ເຕັມສວນ. ເກັບໄປຂາຍກໍໄດ້ເດ້ ໝາກແຕງນີ້ເນາະ. ແມ່ນ. ແລ້ວເຂົາ ເດັກນ້ອຍເຂົາເຫັນເຂົາຢາກເຂົາກໍລັກ. ນ້ອງບໍ່ໄດ້ວ່າ ເພິ່ນຢາກກໍລັກກິນ. ແມ່ນ ບາງທີນ້ອງກໍປິດໃຫ້. ຢູ່ບ້ານເມືອງແສນນີ້ບໍ່ນ້ອງ? ເມືອງຈັນ. ອໍ ບ້ານເມືອງຈັນ. ແມ່ນ. ອໍ ຮອດບ້ານເມືອງຈັນ ບ້ານເມືອງຈັນກ່ອນ ແລ້ວກໍບ້ານແກ້ງຈອງ ແລ້ວກໍຂຶ້ນໄປຈາກບ້ານນີ້ ບ້ານນີ້ ບ້ານນາລົມບໍ່? ແມ່ນ. ແລ້ວບ້ານເມືອງແສນ. ແລ້ວກໍບ້ານ ເມືອງແສນ ຫ້ວຍແຈ້ງ. ຫ້ວຍແຈ້ງ ແລ້ວກໍ ຫ້ວຍແຈ້ງເກົ່າ ຫ້ວຍແຈ້ງໃໝ່. ຫ້ວຍແຈ້ງເກົ່າ ຫ້ວຍແຈ້ງໃໝ່ ບ້ານເຊໂປນເກົ່າ ເຊໂປນໃໝ່ ພີ່ນ້ອງເນາະ. ທາງບ່າວເຜິ້ງກໍຢູ່ມານີ້ກໍຊິຄົບຂວບປີແລ້ວເດ້ພີ່ນ້ອງເນາະ. ເດືອນ 7 ຄົບແລ້ວຕົວະນີ້ເນາະ. ທາງບ່າວເຜິ້ງມາກໍຊ່ວງ ໝາກແຕງນີ້ເຮົາປູກຊ່ວງນີ້ ເຮົາຕ້ອງຊື້ພຸຍຂ້າແມງໄມ້. ອໍ ພຸຍຂ້າແມງໄມ້ເນາະ. ແມ່ນ. ພຸຍຂ້າມະແລງວ່າຊັ້ນຊະ. ມັນຊິງາມ. ຖ້າວ່າເຮົາບໍ່ໄດ້ໃສ່ພຸຍຫັ້ນ ແມງໄມ້ມັນອັນນັ້ນຕອມກິນໝົດ ມັນກໍບໍ່ງາມ. ບໍ່ໄດ້ກິນ. ພຸຍຂ້າແມງໄມ້ເນາະ. ມັນບໍ່ອັນຕະລາຍບໍ່? ບໍ່ ມັນງາມ. ເຮົາໃສ່ພຸຍຕົວນັ້ນແລ້ວແມງໄມ້ບໍ່ໄດ້ຕອມເລີຍ. ອໍ ແມງໄມ້ບໍ່ເຂົ້າ ເພາະວ່າດິນງາມຢູ່ແລ້ວພີ່ນ້ອງເນາະ ບໍ່ຕ້ອງເລັ່ງສານອາຫານໃຫ້ພືດພັນຜັກ. ນ້ອງເຄີຍໃສ່ແລ້ວວ່າເຮົາຫົດຫັ້ນ ປ້າ ໝາກແຕງໂຄດງາມເລີຍ. ມັນເປັນໝາກ ສູ້ຊ່ວຍຢູ່ເລີຍເນາະ. ໂອ້ຍ ເອົາ ຊິຖ້າເບິ່ງເດີເນາະ ປ້າລຸງ FC ເພິ່ນກະຖ້າເບິ່ງຢູ່ວ່າ ໂອ້ຍ ຊິຖ້າເບິ່ງສວນຜັກນ້ອງຫົວຢູ່ເນາະ. ອ້າວ ຄຸຍໄວ້ຫຼາຍ ຢ່າໃຫ້ເສຍຊື່ເດີເຈົ້າບາດນີ້ເນາະ. ຊິບໍ່ໃຫ້ເສຍຊື່ດອກ ຊິພະຍາຍາມ. ເນາະ ເອົາ ເຈົ້າຕ້ອງນີ້ແຫຼະ ຖ້າແຕ່ນ້ຳໃນນີ້ແຫຼະພີ່ນ້ອງເນາະ. ເອົາ ອົດທົນລໍຖ້າຈັກໜ້ອຍເນາະ ທາງບ່າວບຸນສາລະວັນ ແລ້ວກໍທາງລຸງຈັນກໍຈັກໜ້ອຍກໍຂຶ້ນມາແລ້ວ ມື້ວັນຈັນນີ້ພີ່ນ້ອງເນາະ ກຳລັງສົ່ງພີ່ດຳເພິ່ນຢູ່ເນາະ. ອໍ ໂຕແບ້ພີ່ນ້ອງເນາະ ມີແຕ່ໂຕອ້ວນໆຊ້ຳ. ເອົາ ຄັນຊັ້ນເນາະ ຢ້ານວ່າທາງລຸງເຮີມກັບທາງບ່າວໄລເພິ່ນຖ້າເນາະ ບໍ່ແມ່ນເຂົ້າມາແລ້ວບໍ່ຜູ້ ເດ້ ທາງບ່າວໄລເພິ່ນເຂົ້າມາແລ້ວເນາະ. ໂອ້ຍ ເອົາ ໜ້າຊິລຸງເຮີມເພິ່ນຖ້າຢູ່ນອກ ເພາະວ່າຊິໃຫ້ທາງນ້ອງເພິ່ນໄປເບິ່ງເອົາພັນຜັກເນາະ ເປັນຈັ່ງໃດ. ພໍດີແຫຼະນ້ອງເພິ່ນຊິອອກໄປເອົາເງິນມາເກັບໄວ້ໃຫ້ທາງລຸງຈັນເພິ່ນພີ່ນ້ອງເນາະ. ໂອນເງິນເຫຼືອວ່າຊັ້ນຊະເນາະ. ເອົາ ຄັນຊັ້ນເນາະ ລາປ້າລາລຸງກ່ອນເນາະນ້ອງເນາະ. ຂອບອົກຂອບໃຈຫຼາຍ. ໂດຍ ເອົາ ຕຶ້ມມານ້ອງມາພຸ້ນແຫຼະ ທາງບ່າວໄລເພິ່ນເຂົ້າມາແລ້ວ ຢ້ານວ່າລຸງເຮີມຖ້າເຫິງເນາະ. ໄປເບິ່ງເດີ ຄ່ອຍໄປຄ່ອຍມາ ຂັບລົດຂັບລາງເນາະ. ເອົາເນາະ ສຳລັບຄລິບນີ້ພີ່ນ້ອງເນາະ ທາງບ່າວເຜິ້ງກໍຂອບບຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ຜິດພາດຫຼືຈັ່ງໃດກໍກາບຂໍໂທດຂໍອະໄພນຳຫຼາຍໆ. ລາແລ້ວ ສະບາຍດີເຈົ້າ.